ມາແລ້ວ ມາແລ້ວພີ່ນ້ອງເອີຍ. ເອົາເນາະ ກ່ອນຊິກັບ ມື້ນີ້ທາງບ່າວຈັນກະຈັດງານໜັກໃຫ້ຕະໂລະພີ່ນ້ອງເອີຍເນາະ. ຈັດໜັກຈັດເຕັມໃຫ້ເລີຍມື້ນີ້ເນາະ. ທໍ່ 100 ພີ່ນ້ອງເອີຍ ທໍ່ແມັດເນາະ. ອາມຊ່ອຍເພິ່ນເດີຕະໂລະເດີ. ໄປທາງໃດ? ໄປເລີຍບໍ່? ໄປເລີຍ ໄປເລີຍ. ໂອ້ຍ ເອົາເທົ່າໃດແລ້ວພີ່ນ້ອງເອີຍ ກະດຽວຈັ່ງລົມກັບເພິ່ນ. ເອົາພີ່ນ້ອງເນາະ. ໂຕ ເບິ່ງເດີ. ປົກກະຕິນີ້ມັນຊິເອົາລົດເຄນແຕ່ເກົ່າເນາະ. ມັນ ລົດເຄນມັນໄປສົ່ງທໍ່. ໂອ້ ອ່ະ ໂອເຄພີ່ນ້ອງເອີຍເນາະ. ອີກ 10 ນາທີເນາະ ຊ່າງເພິ່ນກໍຄືຊິສຳເລັດແລ້ວບາດນີ້. ເບິ່ງເນາະ ເບິ່ງຊ່າງເພິ່ນກ່ອນເນາະ. ແຕ່ວ່າ ມື້ຂຶ້ນເຮືອນ ອ້າຍຢ່າລືມເບິ່ງຮູບແມ່ ເດີ. ຢາກເບິ່ງ ຢາກເບິ່ງແຫຼະ. ຢາກເຫັນ ຢາກເຫັນໜ້າລາວ. ຂ້ອຍຫຼາຍ. ຄັນວ່າບໍ່ເຫັນຂ້ອຍກໍບໍ່ມ່ວນແຫຼະ. ຈັກແມ່ນໃຜ ເນາະ ຢາກເບິ່ງໜ້າເບິ່ງຕາເພິ່ນ. ໂດຍ. ຢາກເຫັນຈັກຄັ້ງໜຶ່ງເນາະ. ໂດຍ. ອ່ະເນາະ ມາແລ້ວພີ່ນ້ອງເອີຍ ອີ່ຫຍັງອີກເດ້ບາດນີ້ເນາະ. ໂອ້ ໂທ້ ເນາະ ສະບາຍດີ ສະບາຍດີ ສະບາຍດີເດີບ່າວເດີ. ບໍ່ມີຜ້າປິດເລີຍ ຈະບໍ່ໄດ້ສັ່ງຜ້າປິດໄວ້. ບໍ່ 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 ບໍ່ເນາະ ອັນນີ້ເພິ່ນຊິສັ່ງມາເຮັດໃຫ້ນ້ອງເພິ່ນຂຸດນ້ຳສ້າງ. ບໍ່ໄດ້ມີຜ້າປິດໂຕນີ້. ແປດທ່ອນເນາະ. ໂອ້ ພີ່ນ້ອງເອີຍ ຫາງານໃຫ້ຕະໂລະອີກກ່ອນເນາະ. ລະວັງເດີຕະໂລະເດີ. ມາແລ້ວ ມາແລ້ວພີ່ນ້ອງເອີຍ. ເອົາເນາະ ກ່ອນຊິກັບ ມື້ນີ້ທາງບ່າວຈັນກະຈັດງານໜັກໃຫ້ຕະໂລະພີ່ນ້ອງເອີຍເນາະ. ຈັດໜັກຈັດເຕັມໃຫ້ເລີຍມື້ນີ້ເນາະ. ທໍ່ 100 ພີ່ນ້ອງເອີຍ ທໍ່ແມັດເນາະ. ອາມຊ່ອຍເພິ່ນເດີຕະໂລະເດີ. ໄປທາງໃດ? ໄປເລີຍບໍ່? ໄປເລີຍ ໄປເລີຍ. ໂອ້ຍ ໂອ້ໂຫ ໂອ້ຍ ເນາະ ມັນ ທາງມັນຍັງ ເຮືອນເພິ່ນຍັງບໍ່ແລ້ວພີ່ນ້ອງເອີຍ. ມັນຍັງບໍ່ໄດ້. ຮະ? ບໍ່ ບໍ່ ປະຢູ່ນີ້ກ່ອນກໍໄດ້ ເອົາຢູ່ນີ້ກ່ອນກໍໄດ້ເນາະ ເພາະວ່າຍັງຊິໄດ້ເອົາລົງພີ້ຢູ່. ຄຳວ່ານັ້ນກໍເອົາລົງໄວ້ນີ້ເນາະ ເອົາລົງໄວ້ນີ້ກະ ເພາະວ່າເອົາລົງໄວ້ນີ້ກ່ອນ. ໂອ້ຍ ຄືບໍ່ມອດນ້ຳນະ. ໂອ້ຍ ນ້ຳ ເອົາລົງໄວ້ຢູ່ໝ່ອງນີ້ເນາະ ເພາະວ່າມື້ຂຶ້ນເຮືອນຢ້ານມັນເກະກະ ເພາະວ່າຕ້ອງໃຫ້ຕະໂລະເພິ່ນຂຸດກ່ອນຈັ່ງເອົາລົງໄປ ພີ່ນ້ອງເອີຍເນາະ. ພຸ້ນແຫຼະ ບັດພຸ້ນແຫຼະ ແລ້ວເຮືອນແລ້ວຊານພຸ້ນແຫຼະ ຈັ່ງວ່າກັນເນາະ. ກັບຊິໃຫ້ຊ່າງເພິ່ນກໍ່ແທ້ງນ້ຳໃຫ້ເນາະ ຢູ່ໝ່ອງຊາຍຄາຫັ້ນ. ຈັກພໍ່ຊ່າງເພິ່ນຊິເອົາເທົ່າໃດແລ້ວພີ່ນ້ອງເອີຍ ກະດຽວຈັ່ງລົມກັບເພິ່ນ. ເອົາພີ່ນ້ອງເນາະ ໂຕ ໃຊ້ນ້ຳເພິ່ນຄືບໍ່ປິດຫັ້ນນະ? ບອກແລ້ວ. ໂຕ ເສຍດາຍນ້ຳເດ້ພີ່ນ້ອງເອີຍ. ເອີ້ນບອກເພິ່ນແດ່ ປິດນ້ຳ ປິດນ້ຳ. ໂອ້ ນ້ຳອອກບໍ່ໄດ້ນ້ຳນະພີ່ນ້ອງເອີຍເນາະ ບໍ່ໄດ້ໄດນ້ຳຈາກນ້ຳສ້າງເນາະ. ຈັດໜັກຈັດເຕັມໃຫ້ຕະໂລະອີກຄືເກົ່າມື້ນີ້ພີ່ນ້ອງເອີຍເນາະ ແປດທໍ່ ມີແຕ່ທໍ່ໃຫຍ່ເລີຍພີ່ນ້ອງ ລະວັງຢຽບຕະປູເດີ. ຢ່າງໃຫຍ່ເລີຍ. ໂອ້ ນັ້ນແມ່ ນັ້ນມັກຜູ້ຊາບ ມັກຜູ້ຊາບ. ແລ້ວຢາກໄດ້ເມຍບໍ່? ໂອ້ຍ ເນາະ. ເອົາຜູ້ສາວມາຂໍຈັ່ງເອົາ. ໂດ ລຸ້ນນີ້ໃຫ້ຜູ້ສາວມາຂໍບໍ່? ເອົາເດີ ໜັກເດ້. ໜັກຊ້ຳພີ່ນ້ອງເອີຍ. ຍົກໄດ້ເລີຍບໍ່ນີ້? ຍົກເລີຍ ຍົກເລີຍ. ລະວັງ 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 ລະວັງ. ໂອ້ຍ ພີ່ນ້ອງເອີຍເນາະ. ເອີ ແລ້ວຕະໂລະໄປມອດນ້ຳ ເປັນອັນນັ້ນໄປເລີຍພີ່ນ້ອງເອີຍເນາະ. ໃຫ້ຕະໂລະເພິ່ນໄປແລ່ນໄປມອດນ້ຳ ດຽວເພິ່ນມາຫາມຊ່ອຍ. ເດ້ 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 ໜັກເດ້. ເບິ່ງເດີ. ປົກກະຕິນີ້ມັນຊິເອົາລົດເຄນແຕ່ເກົ່າເນາະ. ມັນ ລົດເຄນມັນໄປສົ່ງພໍ່. ໂອ້ ມັນກະແພ້ໃຫ້ຊຸມເຈົ້າໄດ໋ພີ່ນ້ອງເອີຍເນາະ. ເດີ ເດີ ອຶບ ອຶບ ຈັບ ໂທ້. ຂຶ້ນລົດເຄນສະບາຍ. ເອົາ ພີ່ ທາງນີ້ພີ່ນ້ອງເອີຍ ທາງຊ່າງເພິ່ນກະ ໂອ້ ເນາະ ຫຼັງຈາກຜ່ານໄປເກືອບຊົ່ວໂມງໜຶ່ງເນາະ ຕັດພາບມາທາງທີ່ ໂອ້ ໂອ້ ໄດ້ເຄິ່ງໜຶ່ງແລ້ວພີ່ນ້ອງເອີຍເນາະ. ໃກ້ແລ້ວ ໃກ້ແລ້ວ. ໂອ້ ໄວເດ້ ຊ່າງສີມືດີນີ້ເນາະ. ອ່ະເນາະ ກະທັກທາຍສະບາຍດີຕອນທ່ຽງໆ ມື້ນີ້ພີ່ນ້ອງເນາະ. ກ່ອນຈະເດີນທາງກັບບຸງກັບບ້ານ ກະຍັງບໍ່ໄດ້ຈັບກັບງ່າຍດອກພີ່ນ້ອງເອີຍ ເພາະວ່າທາງບ່າວຈັນກະຊິເບິ່ງງານນຳນີ້ຈົນຄ່ຳພຸ້ນແຫຼະ ວ່າຊັ້ນຊະເນາະ ຈັ່ງຊິໄດ້ເດີນທາງກັບເມືອຊ່ວງ 3-4 ໂມງແລງພຸ້ນແຫຼະ ວ່າຊັ້ນຊະເນາະ. ກະເບິ່ງງານນຳໂຊຊ່າງກ່ອນ. ໂທ້ ໂອ້ ກະຖັງລາວກະຮົ່ວເນາະ ອັນນີ້ເນາະ. ໂອ້ຍ ຕະໂລະແບກນະພີ່ນ້ອງເອີຍເນາະ ຕະໂລະເອົາແບກມັນມື້ນະ ມັນກໍເລີຍແຕກ ແບກພີ່ນ້ອງເອີຍເນາະ. ເຫັນແລ້ວກໍ ໂອ້ ໂພດໂພເນາະ ແບບດຽວກັບນ້ອງສອນ ບ້ານສະກີພີນເນາະ ແຮງນີ້. ມັນແຮງ ຮູ້ຈັງຫວະ ດຽວໆ ຂ້າງພີ້ກໍໄດ້. ວ່າຢ້ານຄົນນັ້ນວ່າ ມາມື້ຂຶ້ນເຮືອນເພິ່ນຢ້ານ ອັນນັ້ນພີ່ນ້ອງເອີຍເນາະ. ແປດທ່ອນ ປາດໂທ້ເນາະ ຈຸໆເລີຍມື້ນີ້ ຈັດໜັກຈັດເຕັມເລີຍ. ແມ່ເຈົ້າວ່າໃຫ້ເຈົ້າຂຸດບໍ່ນ້ຳສີ່ທ່ອນ ແລ້ວກະຊິເຮັດແທ້ງນ້ຳໄວ້ໃຫ້ສີ່ທ່ອນເນາະ ແບບວ່າເກັບນ້ຳໄວ້ໃຊ້ຍາມແລ້ງເນາະ. ດຽວຊິຈ້າງຊ່າງເພິ່ນເຮັດໃຫ້ ແມ່ເພິ່ນວ່າເນາະ. ເອົາ ຂອບມຸກຂອບໃຈແມ່ເຈົ້າແດ່. ໂດຍ ຂອບໃຈແມ່ຫຼາຍ. ໂອ້ ເພິ່ນຄືດີນຳເຈົ້າແທ້ອັນນີ້ເນາະ. ໂອ້ ຈັກວ່າຊາດກ່ອນເປັນພີ່ເປັນນ້ອງກັນບໍ່ຈັກ ອັນນີ້ພີ່ນ້ອງເອີຍ ກັບແມ່ເພິ່ນເນາະ. ຊາດນີ້ເພິ່ນຈັ່ງຢາກມາຊ່ອຍເຈົ້ານີ້ເນາະ ບໍ່ໄດ້ຮູ້ຈັກກັນມາກ່ອນ ໂດຍ ເນາະ ບໍ່ເຄີຍເຫັນຕົວຈິງກັນຈັກຊ້ຳພີ່ນ້ອງເອີຍເນາະ. ໂດຍ ຢາກເຫັນໜ້າຕາແມ່ເພິ່ນຢູ່ບໍ່? ຢາກ. ຢາກເຫັນໜ້າຜູ້ມີພະຄຸນເນາະ. ໂດຍ ພຸ້ນແຫຼະ ບັດເຮືອນແລ້ວສາກ່ອນຊິໃຫ້ເບິ່ງເດີ. ໂດຍ ຂໍອະນຸຍາດເພິ່ນກ່ອນ. ໂດຍໆໆ ເອົາລົງນຳກັນແຫຼະເນາະ. ສອງ ສີ່ ຫົກ ໃຊ້ ອັນໂຕແປດ ໂຕແປດ ເອົາໄປພຸ້ນແລ້ວບໍ່ນະ? ເນາະ ເອົາໄວ້ຢູ່ລຸ່ມຫັ້ນກໍໄດ້ ເອົາໄວ້ລຸ່ມຫັ້ນແຫຼະ. ເພາະວ່າບໍ່ແລ້ວກໍຊິ ຊ່າງກໍຊິໄດ້ຫາມໄປພຸ້ນຢູ່ແລ້ວພີ່ນ້ອງເອີຍ ມັນເນາະ. ເບິ່ງເນາະ ໂອເຄ ອັນລະ 300,000 ກີບພີ່ນ້ອງເອີຍ. ໂອ້ ຕົກຢູ່ເກືອບ 500 ພຸ້ນເດ້ນີ້ ເກືອບ 400 ກວ່າບາດພຸ້ນເດ້ນີ້ເນາະ. ວ່າຈັນຄິດແມ່ເພິ່ນ ໄປອັນລະ 400 ບາດວ່າຊັ້ນເນາະ. ໂອ້ຍ ເອົາ ບໍ່ເປັນຫຍັງເນາະ 300,000 ກີບຕໍ່ອັນເນາະ ເທົ່າກັບເກືອບປະມານເກືອບ 400 ກວ່າບາດພຸ້ນຫຍັງເນາະ ເກືອບ 500 ພຸ້ນແຫຼະ. ແຕ່ກໍບໍ່ເປັນຫຍັງເນາະ. ເອົາ ແມ່ເພິ່ນໂອນເງິນມາເພື່ອຢູ່. ໂດຍ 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 ເອົາ ຂອບໃຈເດີ. ໂອ້ ທີ່ວ່າເລັ່ງໃຫ້ເອົາມານີ້ກໍຢ້ານເອົາລົງມາພີ້ບໍ່ໄດ້ ຢ້ານຝົນຕົກ ແລ້ວຢ້ານທາງມັນມື່ນເນາະ. ເອົາ ຂອບໃຈເດີ ຂອບໃຈ ດຽວເຮົາໂອນໃຫ້ເດີ. ປຶບ ທໍ່ອັນນັ້ນກໍເອົາມາຮຽບຮ້ອຍແລ້ວເນາະ. ເຮີ້ຍ ຫຍັງເດ້ບາດນີ້. ໂອ້ຍ ຕົກໃຈເບິດພີ່ນ້ອງເອີຍເນາະ. ອ່ະ ໄປນັ່ງຢູ່ຫັ້ນແດ່ໜ້ອຍໜຶ່ງ ຊິຖ່າຍຮູບກ່ອນພີ່ນ້ອງເອີຍເນາະ. ໂອ້ ໃຫ້ແມ່ເພິ່ນເບິ່ງກ່ອນ ກ່ອນຊິກັບບ້ານເນາະ. ມື້ນີ້ກະຍັງບໍ່ທັນໄດ້ກັບງ່າຍດອກເນາະ ມີແຕ່ຊິດຳເນີນວຽກຈັດແຈງໃຫ້ມັນຄົບພຸ້ນແຫຼະເນາະ. ແລ້ວກະມີແຕ່ຢາກໃຫ້ນ້ອງອັນຂຸດຕົວທໍ່ຫັ້ນໃຫ້ມັນແລ້ວ ຂຸດໆໆ ໃຫ້ມັນພໍ ແລ້ວກະຊ່າງເພິ່ນເທນີ້ແລ້ວ ແລ້ວເຮົາຈັ່ງຫາມລົງນຳກັນເນາະ. ພວມຝົນຍັງບໍ່ຕົກວ່າຊັ້ນຊະພີ່ນ້ອງເອີຍ. ອ້າຍກໍເອົາລົງພ້ອມມື້ນີ້ບໍ່? ຮະ? ອ້າຍກໍເອົາລົງພ້ອມມື້ນີ້ ແບບ ວ່າຄຸມ. ແມ່ນໆ ຢ້ານຝົນຕົກເດ້ນ້ອງເນາະ ຢ້ານວ່າເຈົ້າໄດ້ຂຸດໃໝ່ອີກຫັ້ນນະ. ແລ້ວເຈົ້າຈັ່ງໄປຂຸດເພີ່ມອີກໜ້ອຍໜຶ່ງ ແລ້ວກະຊ່າງເພິ່ນເທຫຍັງແລ້ວ ກະຊ່ວງຄ່ຳໆ ຈັກໜ້ອຍເຮົາຈັ່ງເອົາລົງ. ຢ້ານຢູ່ບໍ່ຢູ່ ມື້ແລງມາຝົນຮຳລົງກໍ ໂອ້ຍ ເຈົ້າຊິໄດ້ຂຸດໃໝ່ອີກແລ້ວເນາະ. ເອົາໃຫ້ນ້ອງແລ້ວບໍ່? ເງິນເອົາໃຫ້ວານ ຮຽບຮ້ອຍແລ້ວເນາະ. ແມ່ນເອົາໄປໃສ່ຊອງເບິດແລ້ວບໍ່ຈັກເນາະ. ປົກກະຕິເພິ່ນໃສ່ຊອງກັນຢູ່ພີ້ນີ້ເທົ່າໃດ? ແສນໜຶ່ງ. ແສນໜຶ່ງເນາະ ເຮົາບໍ່ມີກະສ່ຳນັ້ນແຫຼະເນາະ. ບໍ່ມີກະ 50 ກະໄດ້. ຖ້າປົກກະຕິກະຊິປະມານແສນໜຶ່ງຈັ່ງງາມເນາະ. ໂດຍ ໄປກິນເພິ່ນແຕ່ເຊົ້າຈົນຄ່ຳເນາະ ເນາະ ໃສ່ເງິນ 50 ພັນ ໂອ້ ເອີ້ນໝູເອີ້ນໝາໄປນຳ ບາງຄົນກໍໄດ້ ໃສ່ເງິນ 50 ພັນ ອີ່ມເບິດທັງໝູທັງໝາ. ຊາທາງບ້ານອ້າຍດອກເນາະ ມີຄືກັນ ພີ່ນ້ອງເອີຍ ເພິ່ນມີອັນນີ້ ມີສຸນັກນີ້ ມີໝາ ມີນ້ອງໝາ ເວລາໄປງານດອງເພິ່ນກໍເອີ້ນໄປນຳ ມັນກໍກິນນຳກັນນັ້ນແຫຼະ ໃສ່ 50 ພັນ ອີ່ມເບິດຄອບຄົວ. ເອົາເນາະ ຄົບຮຽບຮ້ອຍເນາະ ແປດອັນ. ໂດຍ ເພິ່ນເອົາໄປພຸ້ນອັນໜຶ່ງບໍ່ພວກມາ? ໂດຍ ເນາະ ພີ່ນ້ອງເນາະ ກະເອົາ ອັນນີ້ກະແມ່ເພິ່ນສັ່ງມາໄວ້ ໃຫ້ຊ່າງເພິ່ນເຮັດແທ້ງນ້ຳໃຫ້ເນາະ ເຮັດແທ້ງນ້ຳແບບເອົາລິນວ່າຊັ້ນ. ເຫັນຫຼາຍຢູ່ພີ່ນ້ອງເອີຍເນາະ ສ່ວນຫຼາຍຊິເຫັນຢູ່ຝັ່ງໄທ ເພິ່ນເຮັດອັນນີ້ນີ້ ເພິ່ນຊິກໍ່ຂຶ້ນ ກໍ່ຂຶ້ນແລ້ວກະສາບບາດນີ້ເນາະ ໂບກຈິກປູນຄັກໆ ແລ້ວກະເອົານ້ຳໃສ່ເລີຍ ແລ້ວກະເພິ່ນຊິເຈາະຮູ ເຈາະຢູ່ນີ້ ໃສ່ກອກນ້ຳບິດອາບເນາະ ລ້າງຖ້ວຍລ້າງບ່ວງສະບາຍ ພີ່ນ້ອງເອີຍ ເກັບນ້ຳໄວ້ເດີເນາະ. ແຕ່ວ່າ ມື້ຂຶ້ນເຮືອນ ອ້າຍຢ່າລືມເບິ່ງຮູບແມ່ ເດີ ຢາກເບິ່ງ ຢາກເບິ່ງແຫຼະ ຢາກເຫັນ ຢາກເຫັນໜ້າລາວ ຂ້ອຍຫຼາຍ. ຄັນວ່າບໍ່ເຫັນຂ້ອຍກໍບໍ່ມ່ວນແຫຼະ. ຈັກແມ່ນໃຜ ເນາະ ຢາກເບິ່ງໜ້າເບິ່ງຕາເພິ່ນ. ໂດຍ ຢາກເຫັນຈັກຄັ້ງໜຶ່ງເນາະ. ໂດຍ ໂອ້ ພີ່ນ້ອງເອີຍ ເອົາ ຂະໜາດພໍ່ແມ່ກໍຍັງ ເຂົາບໍ່ຮັກແພງສ່ຳນີ້ ເນາະ. ໂດຍ ໂອ້ ພີ່ນ້ອງເອີຍ ເອົາ ກະພໍ່ແມ່ເຈົ້າກະອາດຈະຮັກຈະແພງເຈົ້າຄືກັນນັ້ນແຫຼະ ແຕ່ວ່າເພິ່ນເບິດໃບບຸນເພິ່ນເດ້ເນາະ ເພິ່ນກໍເລີຍຈາກເຈົ້າໄປກ່ອນ ຊັ້ນຊະເນາະ. ໃຫ້ຄິດຊະວ່າຜູ້ນີ້ເປັນແມ່ເຈົ້າຜູ້ທີສອງແລ້ວກັນເດີເນາະ. ຖືວ່າເປັນແມ່ຕັ້ງແຕ່ຊາດປາງກ່ອນກະແມ່ນ ເພິ່ນຈັ່ງມາຊ່ອຍເຈົ້າ. ຍັງບໍ່ທັນແລ້ວເດ້ນີ້ພີ່ນ້ອງເອີຍເນາະ. ຫຼັງຈາກບ້ານເຮືອນຊານສຳເລັດ ບໍ່ນ້ຳບໍ່ຫຍັງແລ້ວ ກະເພິ່ນຊິໃຫ້ລ້ຽງປູລ້ຽງປາເນາະ ເພິ່ນກະເບິ່ງໆໄປວ່າຊັ້ນຊະເນາະ. ແມ່ເພິ່ນໄດ້ຊ່ອຍແລ້ວວ່າຢາກເຮັດໃຫ້ເຈົ້າຢູ່ກັນແບບສະບາຍເນາະ. ກໍຄືເວົ້າຫັ້ນແຫຼະນ້ອງເອີຍ ເພິ່ນຂໍແຄ່ເຮົາຮັກສາຂອງເນາະ. ເພິ່ນເຮັດເພິ່ນທຳເພິ່ນຫຍັງໃຫ້ງາມແບບຊີ້ແລ້ວກໍບໍ່ໃຫ້ມ້າງ ບໍ່ໃຫ້ເພມັນ ບໍ່ໃຫ້ທຸບ ບໍ່ໃຫ້ຕີແຫຼະເນາະ. ຮັກສາໃຫ້ມັນງາມ ມາຢ້ຽມມາຢາມແຕ່ລະເທື່ອກໍໃຫ້ມັນຢູ່ເປັນລະບົບລະບຽບ ບໍ່ໃຫ້ຮົກບໍ່ໃຫ້ເຮື້ອ ມີຕົ້ນໄມ້ຕົ້ນຕອກປູກກິນໝາກ ມາຢ້ຽມມາຢາມແຕ່ລະເທື່ອຮຸບໃຫ້ເນາະ. ເພິ່ນຫວັງແບບຊັ້ນແຫຼະພີ່ນ້ອງເອີຍເດີເນາະ. ປະຕິບັດໃຫ້ໄດ້ເດີນ້ອງເດີ ເພິ່ນບໍ່ໄດ້ຂໍຫຍັງຫຼາຍ ຂໍແຕ່ຊ່ຳນີ້ເນາະ. ຂໍແຕ່ເຈົ້າຮັກລູກຮັກເມຍ ບໍ່ຕົບບໍ່ຕີກັນ ບໍ່ປະບໍ່ຮ້າງ ບໍ່ຄ້າບໍ່ຂາຍຂອງທີ່ເພິ່ນຊື້ໃຫ້ນະເນາະ. ຄືຊິບໍ່ຂາຍຕິເນາະ? ບໍ່ລະ ຢາກໄດ້ຢູ່ ເນາະ ເອົາ ເວົ້າຢູ່ ວ່າຖາມຫຍອກຊື່ໆດອກພີ່ນ້ອງເອີຍເນາະ. ຊື້ເອງບໍ່ໄດ້ ໄປຂາຍອັນນັ້ນ ບໍ່ມີແນວ. ມັນມີເດ້ ອ້າຍເຄີຍຊ່ອຍມາບາງຄອບຄົວ ເວລາເຮົາຊື້ນັ້ນຊື້ນີ້ໃຫ້ເອົາໄປຂາຍ ໂດຍ ເນາະ ຂາຍກິນ. ໂອ້ຍ ພີ່ນ້ອງເອີຍເນາະ ຜູ້ຫຼັກຜູ້ໃຫຍ່ເພິ່ນເຫັນແລ້ວກະເພິ່ນເບິດກຳລັງໃຈຊ່ອຍວ່າຊັ້ນຊະເນາະ. ໂດຍ. ອັນນີ້ກໍຫວັງວ່າເຈົ້າ ນ້ອງກໍເປັນຄົນແບບວ່າຄິດດີຢູ່ ວ່າຂອງເຮົາບໍ່ມີ ເນາະ. ຂະໜາດໄປຂໍນຳໝູ່ໄປຢືມກໍໝູ່ບໍ່ໃຫ້ດອກ. ແມ່ນແຫຼະ. ແມ່ອີ່ຕົນຂ້ອຍຊ່ຳນີ້ແລ້ວ ຂ້ອຍກໍຍັງເຮັດບໍ່ດີ. ຄຳເຮັດແບບຊັ້ນກໍ ໂອ້ຍເນາະ ບໍ່ຈັກຄວາມຊິວ່າເດ້ເນາະ. ເອົາ ພີ່ນ້ອງເອີຍເນາະ ກະນັ້ນແຫຼະ ເປັນຂອງສົມບັດຊຸມເຈົ້າຫັ້ນແຫຼະ ເພິ່ນຊື້ນີ້ເພິ່ນບໍ່ໄດ້ຫວັງເອົາຄືນເດີເນາະ ເປັນຂອງເຈົ້າຕະຫຼອດການເລີຍ. ຢາກໃຫ້ຊຸມເຈົ້າມີທຶນໃນຄົວເຮືອນ ໃຫ້ຢູ່ກັນແບບອົບອຸ່ນ ເປັນຄອບເປັນຄົວຫັ້ນນະເນາະ. ໂດຍ. ແຕ່ສິ່ງສຳຄັນນີ້ເພິ່ນຢາກໃຫ້ນ້ອງຊາຍເຈົ້າມາຢູ່ນຳ ໂດຍ ເນາະ ເອົາລາວມາຢູ່ນຳເດີ ໂດຍ. ມານອນມາຫຼັບມາຢູ່ນຳ. ເພິ່ນເປີດໂຮງຮຽນເດືອນ 9 ຈັກໜ້ອຍນີ້ ເພິ່ນຊິໃຫ້ນ້ອງເພິ່ນເຂົ້າໂຮງຮຽນ ລາວຊິເຂົ້າຢູ່ບໍ່? ເຂົ້າ ເນາະ. ໂດຍ. ເພິ່ນຊິຊື້ຊຸດນັກຮຽນ ຊື້ອຸປະກອນຮຽນໃຫ້ນ້ອງຜູ້ນ້ອຍໆເຈົ້ານະ ໃຫ້ລາວມີຄວາມຮູ້ ຢ່າງໜ້ອຍກໍອ່ານອອກຂຽນໄດ້. ວ່າລາວບໍ່ໄດ້ຮຽນກໍເພາະວ່າຍ້ອນຂ້ອຍບໍ່ມີ. ບໍ່ມີ. ມີລູກແລ້ວກໍບໍ່ມີຜູ້ເບິ່ງແຍງ ລາວກໍເບິ່ງແຍງໂຕບໍ່ໄດ້ດອກ. ແຕ່ວ່າກິນເຂົ້າກິນນ້ຳລາວເອົາເອງໄດ້. ກໍເລີຍວ່າຕັດສິນໃຈບໍ່ໃຫ້ລາວຮຽນ ໃຫ້ເບິ່ງແຍງລູກຂ້ອຍ. ໃຫ້ເບິ່ງລູກເບິ່ງຫຼານຫັ້ນເນາະ. ກະເອົາ ດຽວຈັ່ງຊື້ສົ່ງຊື້ເສື້ອມາໃຫ້ລາວໃໝ່ ຕົວນັ້ນພີ່ນ້ອງເອີຍເນາະ. ໄປເຂົ້າຮົ່ມກ່ອນ ໂອ້ຍ ບໍ່ໄຫວແລ້ວ ຮ້ອນເດ້ນີ້ເນາະ. ໂອ້ ກະເຕົາເລີ ປ້າ ຈົນຊິສຸກພີ່ນ້ອງເອີຍ. ເມື່ອກີ້ນີ້ຄືວ່າວົດຢູ່ ຄືຝົນຊິຕົກບັດນີ້ ເພາະວ່າ ປ້າໂທ້ ເນາະ ບໍ່ໄຫວ ບໍ່ໄຫວອັນນີ້. ໂອ້ໂທ້ ໜ້າແຮງແຫຼະເທົ່າໃດມັນແຮງແຫຼະເນາະ. ນີ້ຕົ້ນໄມ້ກະ ດຽວຈັ່ງຫາເວລາໃຫ້ນ້ອງເພິ່ນປູກ ດຽວຂຶ້ນມາລອບໜ້າກ່ອນເນາະ. ກ່ອນຊິຂຶ້ນເຮືອນຕ້ອງປູກຕົ້ນໄມ້ກ່ອນແຫຼະເນາະ. ບໍ່ແມ່ນຄືເຂົາປູກ ເອົາ. ໂອເຄ ພີ່ນ້ອງເອີຍເນາະ. ອີກຈັກ 10 ນາທີເນາະ ຊ່າງເພິ່ນກໍຄືຊິສຳເລັດແລ້ວບາດນີ້. ເບິ່ງເນາະ ເບິ່ງຊ່າງເພິ່ນກ່ອນ. ໂອ້ ເນາະ ຢຽບບໍ່ໄດ້ ຍັງບໍ່ແຂງພີ່ນ້ອງເອີຍ. ຮຽງຕໍ່ມອມເນາະ ລະອຽດຄັກດີ. ງົດງາມ ງົດງາມ. ເມື່ອເຮົາເທແລ້ວ ອັນນີ້ພີ່ນ້ອງເອີຍ ນີ້ເນາະ ຂຶ້ນຈາກເສົາກໍເກືອບເຕັມເນາະ ເກືອບສຸດເສົາເລີຍ. ເສົາບ່າວຈັນສັ່ງມາ ຄືວ່າ 60 ເຊັນເນາະ ເສົານີ້ເນາະ ຄວາມຍາວຂອງອັນນ່າຕີນເສົານີ້ 60 ເຊັນ. ປະມານ 60 ເກືອບ ຍັງຢູ່ປະມານ 20 ພີ່ນ້ອງເອີຍເນາະ. ຖົມຄັກແນ່ ແໜ້ນແລ້ວບາດນີ້. ໂທ້ ໂທ້ ພີ່ນ້ອງເອີຍ. ອັນນີ້ເພິ່ນຍັງຊິປັ້ນໜ້າມັນອີກເນາະ ປັ້ນຄວາມໜ້າມັນໃຫ້ມັນກ້ຽງ. ໄວຂະໜາດພີ່ນ້ອງເອີຍເນາະ ເທ ຕີໃສ່ປະມານ 2 ຊົ່ວໂມງ. ເນາະ ຊ່າງເພິ່ນເຮັດແລ້ວເລີຍ. ໂອ້ ເກືອບເປະເລີຍເນາະ ເພິ່ນປະສົມໄວ້ນີ້ພີ່ນ້ອງເອີຍ. ຕັ້ງຊ່ຽວຊານໃນການປະສົມປູນນີ້ນີ້. ເທສອງກອງ ກໍເກືອບວ່າພໍດີເລີຍເດ້ນີ້ເນາະ. ນີ້ ກິນເຂົ້າແລ້ວບໍ່ ພໍ່ຊ່າງນີ້? ເຂົ້າເຊົ້ານະ. ຢ່າວ່າຍັງບໍ່ທັນກິນນະ ໂອ້ ຂ້ອຍກໍຍອມແລ້ວເນາະ. ຮຽນວິຊາໃສ່ຕັນນະບໍ່ເນາະ. ໃກ້ລະ ໃກ້ລະພີ່ນ້ອງເອີຍ. ໂອ້ ງາມບາດນີ້ເນາະ. ເອົາສາດປູນອນຫຼິ້ນຢູ່ຕາລ່າງກໍໄດ້ພີ່ນ້ອງເອີຍ. ດຽວອັນນ່າເປັນປູນເປັນຫຍັງທີ່ມັນພົ້ງໃສ່ແຜ່ນໃສ່ຝາ ດຽວຈັ່ງໃຫ້ນ້ອງຕະໂລະເພິ່ນເອົາຜ້າເອົາຫຍັງເຊັດບາດນີ້ ບາດມັນແຫ້ງກ່ອນເນາະ. ແລ້ວກໍຫ້ອງນ້ຳນີ້ແຂງແລ້ວເນາະ ຮຽບຮ້ອຍ. ໂທ້ ອັນນີ້ຍັງບໍ່ທັນໄດ້ ເພິ່ນຍັງບໍ່ທັນໄດ້ເຮັດອັນນັ້ນເດີພີ່ນ້ອງເດີເນາະ. ມີອັນນ່າ ປ້າລຸງ ມີອັນ FC ເພິ່ນຄອມເມັນມາຢູ່ວ່າ ເອົ້າ ຄືເຮັດນ້ອຍແທ້ວ່າຊັ້ນເນາະ ຄືບໍ່ເຮັດເຕັມເລີຍ. ຍັງຊິເຮັດເຕັມມາພີ້ຢູ່ເນາະ ເປັນຖານນັ່ງເບິດເລີຍແຖວນີ້ວ່າຊັ້ນຊະ. ແລ້ວກະຈົ່ງທາງນ້ຳລົງໄປທາງນັ້ນເນາະ. ລະດັບຄວາມທ່ຽງຄວາມອັນນັ້ນກະຄືຊິໄດ້ການຢູ່ນີ້ເນາະ. ອາບນ້ຳກະຄືຊິໄຫຼລົງພຸ້ນແຫຼະບາດນີ້ພີ່ນ້ອງເອີຍ. ໂອເຄ ໂທ້ ສຳເລັດເດີພີ່ນ້ອງເອີຍ ມື້ນີ້ເທພື້ນບ້ານນ້ອງຕະໂລະເພິ່ນເນາະ. ໂທ້ ກະມີ ໂອ້ ບໍ່ຕົກເນາະ ຝົນເນາະ. ໂອ້ ຕາຍ ບໍ່ມີຫຍັງແນ່ນອນເດີອັນນີ້. ຄິດວ່າຝົນຊິລົງແທ້ໆແຫຼະວ່າຊັ້ນ ກີ້ນີ້ບໍ່ຕົກເສີຍ. ເອົາເນາະ ເອົາ ເກັບມ້ຽນແດ່ນ້ອງເດີ ໂຕນີ້. ເກັບເອົາໄວ້ເປັນກອງໄວ້ເປັນບ່ອນ ແລ້ວກໍຈັ່ງຈູດນຳ ຈັ່ງສະອາດ. ໂອ້ ຫີນນີ້ເຫຼືອຫຼາຍຢູ່ຊະພີ່ນ້ອງເອີຍ ຫີນກັບຊາຍເນາະ ເພາະວ່າສັ່ງມາເພີ່ມ ສັ່ງມາຮອບແລກແນວລະ 2 ແມັດກ້ອນ ສັ່ງມາອີກແນວ 3 ເນາະ ຮອບແລກພີ່ນ້ອງ ແລ້ວກໍສັ່ງມາອີກສອງ ເພິ່ນກໍເລີຍເຫຼືອວ່າຊັ້ນຊະ. ເຫຼືອກໍບໍ່ນັ້ນດອກພີ່ນ້ອງ ກໍຍັງຊິມີແນວເຮັດຕື່ມຢູ່. ປຶບ ເດີ ເອົາໄວ້ພຸ້ນແລ້ວຈັ່ງ ມັນຄ່ຳແລ້ວຈັ່ງຈູດເນາະ. ໂອ້ ຕະໂລະເພິ່ນບົວລະບັດເບິ່ງບາດນີ້. ນີ້ພີ່ນ້ອງເອີຍ ໂອ້ ເນາະ ອັນນ່າ ຊາວບ້ານເພິ່ນຖາມມາຫຼາຍຢູ່. ອ້າວ ເອົາມາຫຍັງເດ້ຫຼາຍແທ້ວ່າຊັ້ນເນາະ. ທາງເອື້ອຍເພິ່ນເມື່ອກີ້ນີ້ກໍຖາມຢູ່ ສັ່ງມາຫຍັງເນາະວ່າເນາະ ແຕກຕື່ນກັນຢູ່ພີ່ນ້ອງ ເຫັນມາຫຼາຍເດ້. ກະ ຂ້ອຍກໍຄືກັນກັບເອື້ອຍແຫຼະ ກີ້ນີ້ບໍ່ ບໍ່ໄດ້ຮູ້ບໍ່? ໂດຍ ວ່າ ອ້າວ ຫ້ອງນ້ຳມາອີກແລ້ວ ບໍ່ໄຫວແລ້ວ ຂຸດນີ້ຄືວ່າຍາວອີ່ຫຼີ. ບໍ່ແມ່ນເນາະ ອັນນີ້ນັ້ນໃຫ້ເຈົ້າຂຸດອີກໜ້ອຍໜຶ່ງ ເອົາລົງນີ້ສີ່ທໍ່ ໂດຍ ແລ້ວເພິ່ນຊິກໍ່ອັນນີ້ ນີ້ ມຸງນີ້ ກໍ່ແລ້ວກໍຕົງອັນນີ້ໄວ້ນີ້ ເຮັດອັນນ່າ ໃຫ້ເຈົ້າເຮັດອັນນ່າ ຊາຍຄາມັນມານີ້ ແລ້ວກໍຕົງນ້ຳໄວ້ນີ້ ຍາມຝົນຊ່ວງໜ້ອຍນີ້ ໂດຍ ແລ້ວກໍກໍ່ໃຫ້ຊ່າງເພິ່ນລຽນຂຶ້ນໄປນີ້ສີ່ທ່ອນເນາະ ເອົາໄວ້ເກັບນ້ຳ ໄວ້ອາບ ໄວ້ໃຊ້ ນີ້ແຫຼະພີ່ນ້ອງເອີຍເນາະ. ແລ້ວກໍແມ່ເພິ່ນຊິໃຫ້ຂຸດຢູ່ພຸ້ນແຫຼະເນາະ ໝ່ອງເຈົ້າຊິຂຸດອັນວ່າ ນ້ຳສ້າງຫັ້ນແຫຼະ ສີ່ທ່ອນ ອັນນັ້ນກໍໄດ້ ແລ້ວຈັ່ງພາກັນຂຸດເດີ ກັບນ້ອງ ແລ້ວໃຊ້ນຳກັນແຫຼະວ່າຊັ້ນຊະ ຂຸດ ແລ້ວກໍແມ່ເພິ່ນຊິຊື້ໄຫຼແບບນີ້ໃຫ້ເນາະ ກະເປັ່ງຂຶ້ນມາ ມັນຈັ່ງບໍ່ໄດ້ຫິ້ວ ຈັ່ງບໍ່ໄດ້ອາບນ້ຳ ຫາບນ້ຳ ເມື່ອຍ. ໂອ້ຍ ສະບາຍເລີຍແຫຼະບາດນີ້ ໄດ້ນ້ຳຫັ້ນ ພີ່ນ້ອງເອີຍເນາະ ຍາມອາບນ້ຳອາບໃນກະເປັ່ງເອົາເນາະ. ໂດຍ. ໂອ້ ອິດສາຕະລຸເດ້ ພີ່ນ້ອງເອີຍເນາະ ຄົບສົມບູນເບິດແລ້ວບາດນີ້. ຕອນບໍ່ມີນ້ຳ ຂ້ອຍເມືອເຮັດງານ ຂ້ອຍກໍບໍ່ໄດ້ອາບນ້ຳ ຂ້ອຍກໍນອນ ນອນເລີຍ. ໂດຍ ເມື່ອຍ. ໂອ້ ສຸກນ້ຳບາດານບໍ່ໄຫວເລີຍ ເມື່ອຍເຮັດວຽກ ມາແລ້ວກໍລົ້ມເລີຍ. ໂດຍ. ໂອ້ ມັນບໍ່ຄິວບໍ່ກະໂຕເນາະ ພີ່ນ້ອງເນາະ. ໂອ້ ມີນ້ຳແບບນີ້ກໍຊິອາບຢູ່ດອກ. ອັນນີ້ຍັງໄປສຸກນ້ຳບາດານ ໂອ້ຍ ບໍ່ໄຫວແລ້ວ ເມື່ອກໍນອນເລີຍ. ໂອເຄເນາະ ເອົາ ພີ່ນ້ອງເອີຍເນາະ ມີແຕ່ນັ້ນແຫຼະ ຝາກຂອບພະຄຸນ ຂອບມຸກຂອບໃຈທາງແມ່ເພິ່ນແດ່ເນາະ ແມ່ເພິ່ນກໍນັ່ງເບິ່ງເຈົ້າຢູ່ຕອນນີ້ ພີ່ນ້ອງ. ໂດຍ. ຍິ້ມເປີຍໆຢູ່ນີ້ນະເນາະ ແນມເຈົ້າຢູ່. ເອົາ ມີອີ່ຫຍັງຢາກຂອບມຸກຂອບໃຈແມ່ເພິ່ນແດ່ເນາະ. ໂດຍ ຂອບໃຈແມ່ຫຼາຍໆ ໃຫ້ແມ່ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ອາຍຸໝັ້ນຂວັນຍືນ. ໂດຍ. ແລະກໍໃຫ້ເທວະດາເບິ່ງແຍງແມ່ໃຫ້ທີ່ສຸດ. ໂດຍ. ບໍ່ມີເຈັບບໍ່ມີປ່ວຍ. ໂດຍ. ໃຫ້ແມ່ມີຄວາມສຸກຕະຫຼອດໄປເດີແມ່. ໂດຍ. ໃຫ້ແມ່ຈະເລີນໄປໜ້າຕະຫຼອດໄປເດີ. ສາທຸ. ໂອ້ຍ ພີ່ນ້ອງເອີຍເນາະ ເອົາ ຈັກຊິຫາຄຳໃດແຫຼະມາຂອບມຸກຂອບໃຈແມ່ເພິ່ນເນາະ ມັນຈັ່ງຊິເໝາະສົມກັບສິ່ງທີ່ເພິ່ນເອົາໃຫ້ນີ້ ມີແຕ່ຄຳອວຍໄຊອວຍພອນນັ້ນແຫຼະນ້ອງເນາະ. ໂດຍ. ບໍ່ມີຫຍັງໃຫ້ເພິ່ນຕອບບຸນແທນຄຸນ ກໍມີແຕ່ເປັນຄົນຜູ້ດີຫັ້ນແຫຼະ ຢາກຕອບບຸນແທນຄຸນເພິ່ນເດີເນາະ. ແນວໃດມັນບໍ່ດີເຮົາກໍບໍ່ຫຍຸ້ງກ່ຽວ ແນວໃດມັນເປັນປະໂຫຍດຕໍ່ຄອບຄົວເຮົາກໍເຮັດເອົາ ສ່ຳນັ້ນແຫຼະ ຢາກຂອບມຸກຂອບໃຈເພິ່ນເນາະ. ໄປຊັ້ນ ຄລິບນີ້ທາງບ່າວຈັນໄປທາງອື່ນຕໍ່ອີກກ່ອນ ດຽວຊິມາຫາໃໝ່ອີກເນາະ ຊິໃຫ້ຕະລຸເພິ່ນພາໄປທຳຄວາມຮູ້ຈັກກັບອັນຜູ້ທີ່ມີພະຄຸນເຈົ້ານີ້ອີກເດ້ເນາະ ແມ່ເພິ່ນຢາກເຫັນວ່າຊັ້ນ ຢາກທຳຄວາມຮູ້ຈັກກັບລາວເນາະ. ໄປພີ່ນ້ອງເອີຍເນາະ ພຸ້ນແຫຼະ ຂຶ້ນໄປຮ້ານຄ້າຜູ້ທີ່ວ່າມີພະຄຸນຊ່ອຍຕະລຸຕະຫຼອດມາເນາະ. ໄປເບິ່ງນຳກັນພີ່ນ້ອງເອີຍ ອີກຄລິບໜ້າແລ້ວກັນເນາະ. ຄລິບນີ້ທາງບ່າວຈັນຂໍໂຕກ່ອນເນາະ. ເອົາ ສະບາຍດີເດີເນາະ. ໃກ້ລະຊ່າງເອີຍ ໃກ້ລະ ໃກ້ຄວາມຈິງລະເນາະ.